ມາວຽງຈັນຊຸດນີ້ ກໍຖືວ່າມີການປ່ຽນແປງຫຼາຍ ໂດຍສະເພາະແມ່ນເຫັນແບບການເຕີບໃຫຍ່ຂະຫຍາຍຕົວຂອງປະເທດເຮົາໄປສູ່ໄລຍະໃໝ່ ແລະ ຄວາມກະໂດດຂັ້ນອັນໜຶ່ງ ແລະ ທາງດ້ານການເມືອງກໍເຫັນມີຄວາມສະຫງົບດີ ມີຄວາມສະຖຽນລະພາບທາງດ້ານການເມືອງ ແລະ ອັນສອງ ແລະ ທາງດ້ານຄວາມສະຫງົບ ແລະ ມີຄວາມສະຫງົບໂດຍຄວາມປອດໄພ ບໍ່ມີບັນຫາຫຍັງເກີດຂຶ້ນ. ອັນທີສາມ ກ່ຽວກັບບັນຫາເລື່ອງຄວາມສາມັກຄີປອງດອງຂອງຊົນເຜົ່າທົ່ວປະເທດ ສາມັກຄີປອງດອງແບບຄືກັນກັບອ້າຍນ້ອງໃນຄອບຄົວດຽວກັນ. ພາຍໃຕ້ການນຳພາຂອງພັກ ພາຍຫຼັງທີ່ພວກເຮົາໄດ້ປົດປ່ອຍຊາດ ຍາດຄວາມເປັນເອກະລາດ ແລະ ກະສ້າງຕັ້ງເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນນີ້ ພັກນຳພາປະຊາຊົນລາວທັງຊາດໄດ້ພັດທະນາ ໂດຍສະເພາະກະແມ່ນການປົກປັກຮັກສາ ແລະ ພັດທະນາປະເທດຊາດນີ້ ກະມີບັນຍາກາດໃໝ່ ແລະ ເຮັດໃຫ້ປະຊາຊົນລາວບັນດາເຜົ່າທົ່ວປະເທດນີ້ກະໄດ້ມີສິດເສລີພາບ ແລະ ມີຄວາມເປັນເຈົ້າຕົນເອງໃນການພັດທະນາປະເທດຊາດ ແລະ ມາເຖິງປັດຈຸບັນນີ້ກະຖືວ່າປະເທດເຮົາກະຢູ່ໃນສະພາບທີ່ມີຄວາມສະຖຽນລະພາບ, ປະເທດຊາດມີຄວາມໝັ້ນຄົງ ແລະ ກະໄດ້ຮັບການພັດທະນາມາເລື້ອຍໆ. ພາຍຫຼັງພວກເຮົາໄດ້ມີການປົດປ່ອຍປະເທດຊາດ ແລະ ມາຮອດປັດຈຸບັນນີ້ ລະພໍແລ້ວກໍໄດ້ມາຄຶດເບິ່ງວ່າຢູ່ໃນໄລຍະຜ່ານມາ ມັນມີການປ່ຽນແປງຕັ້ງແຕ່ນ້ອຍເຖິງໃຫຍ່. ພວກເຮົາໃນໄລຍະປົດປ່ອຍມານີ້ ລະຍັງບໍ່ທັນຮູ້ສຶກຕື່ນຕົວຢູ່ໃນການຜັນຂະຫຍາຍ ຈະວ່າ ໂອ້ ປູກຝັງລ້ຽງສັດບໍ ເຮັດໃຫ້ມັນກຸ້ມຢູ່ກຸ້ມກິນຫັ້ນນະ. ໄລຍະນີ້ ຢູ່ໃນບັນດາເຜົ່າ ແຕ່ລະເຜົ່າ ແມ່ນພວກເຮົາກໍໄດ້ມີການປ່ຽນແປງໃບໜ້າໃໝ່.